ໂອເຄ ເຮົາມາຕໍ່ໃນພາດນີ້ ກະຄືຈະມາອອກແບບໃນສ່ວນຂອງໜ້າດີໄຊຂອງໜ້າຈີຕຽດເນາະກ່ອນ ເພາະວ່າເຮົາບໍ່ພາວດຶງຂໍ້ມູນໄປຊະ ເພາະວ່າມັນຈະເຮັດໃຫ້ເປັນການລັດຂັ້ນຕອນ. ກະຄືເຮົາຕ້ອງມາອອກແບບໜ້າກ່ອນວ່າເຮົາຊິອອກເອົາໜ້າປະມານໃດ ແລ້ວກະຈັ່ງດຶງຂໍ້ມູນໄປຕາມຫຼັງເນາະ. ກະໂອເຄເນາະ. ແລ້ວໃນສ່ວນໂຕນີ້ເນາະ ຂ້ອຍຂໍອະນຸຍາດແກ້ໄຂໜ້ອຍໜຶ່ງເນາະ ກະຄືໃຜເບິ່ງໃນຄລິບກ່ອນ ກະຄືໃຫ້ສົ່ງຄ່າເປັນແບບນີ້ເນາະ ໃສ່ເຄື່ອງໝາຍໝາຍຖາມແນວນີ້ ແລ້ວໃຫ້ກັອບເອົາຊື່ຂອງໝາສານເພີ່ມໂຕນີ້ເນາະ ມາຕໍ່ໃນນີ້ ເພື່ອຢາກບົ່ງບອກໃຫ້ມັນສົ່ງໄປແບບເປັນ ໃຫ້ໃສ່ຕົວແປ ເວົ້າງ່າຍໆຊະ ໃຫ້ໂຕນີ້ໄປເກັບຕົວແປ ຄືເກັບຄ່າຂອງໂຕນີ້ ຄືເກັບໄອດີຂອງໝາໂຕນີ້ໄວ້ເນາະ. ແລະກະໃນສ່ວນຂອງລວຍກະເຊັ່ນກັນ ເຮັດແບບດຽວກັນເນາະ. ໃນສ່ວນຂອງລວຍ ໂຕໃດແລ້ວເນາະ ຂ້ອຍອອກແບບໄວ້ໃນສ່ວນຂອງລວຍນີ້ເນາະ ກະຄືລວຍໂຕນີ້ກະເຊັ່ນດຽວກັນເນາະ. ຢ່າລືມເນາະ ໃສ່ໂຕເຄື່ອງໝາຍຄຳຖາມໄວ້ນີ້ ແລ້ວກັອບເອົາຂອງໝາລວຍນຳມາໃສ່ໃນນີ້ກ່ອນ ເພື່ອໃຫ້ໝາລວຍໂຕນີ້ເກັບຄ່າຂອງໄອດີໂຕນີ້ໄວ້. ເຊບ ເຮົາຈະເຂົ້າມາເຮັດໃນສ່ວນຂອງຟອມຈີຕຽດເນາະ ກະຄືເຮົາໄດ້ສ້າງເຂົ້າໄປກ່ອນໃນອີພີກ່ອນໆເນາະ ກະຄືໃນສ່ວນຂອງຟອມຈີຕຽດໂຕນີ້ເນາະ ໃຫ້ສ້າງຂຶ້ນມາ ນິວຟອມ ນິວໄຟລ໌ຂຶ້ນມາໃໝ່. ໂອເຄເນາະ ໃຫ້ເຮົາດັບເບິນຄລິກເຂົ້າໄປໃນຈີຕຽດນີ້ກ່ອນ ແລ້ວກະໃຫ້ເອີ້ນແທັກຂອງສະໄຕລ໌ບູດສະແຕຣບເຂົ້າມາໃຊ້ ແລ້ວກະຂອງໂຕທີ່ວ່າເລື່ອງເກດໂນດ ອັນເລື່ອງທີ່ວ່າເຮົາເຊື່ອມຕໍ່ໂຕເກດໂນດຂອງ ໃຫ້ເຮົາໄປໜ້າຂອງອິນເດັກ ແລ້ວກະໄປກັອບເອົາໃນສ່ວນຂອງໂຕນີ້ມາເລີຍ ເພື່ອໃຫ້ມັນໄວ. ກັອບເອົາໃນສ່ວນນີ້ເນາະ ສອງອັນນີ້. ຂ້ອຍຂໍອະນຸຍາດລົບໂຕນີ້ອອກ ວາງ. ໂອເຄ ນີ້ເນາະ ມັນຈະດຶງສະໄຕລ໌ຂອງບູດສະແຕຣບ ໄຟລ໌ບູດສະແຕຣບເຂົ້າມາໃຊ້. ໂອເຄ ຫຼັງຈາກນັ້ນເຮົາປ່ຽນຊື່ຂອງອັນໄຕເຕີເຮົາຈັກບາດ ເປັນຈີຕຽດ ນີ້ເນາະ. ແລ້ວກະໃນສ່ວນຂອງບໍດີ້ເນາະ ກະຄືໃນບໍດີ້ໜຶ່ງເຮົາຈະດຶງ ໃນໜ້າເທິງໆ ກະເຮົາຊິດຶງໃນສ່ວນຂອງເມນູເຂົ້າມາໃສ່ ກະຄືເຮັດເປັນ ເອົາແຕ່ຫົວເມນູນີ້ມາ ແລ້ວກະໃນສ່ວນຂອງລຸ່ມນີ້ເຮົາ ໃນສ່ວນຂອງເຮດເດີເຮົາຈະບໍ່ເອົາ ເຮົາຈະໃນສ່ວນແຕ່ສ່ວນຂອງເມນູນີ້ມາໃສ່. ກະຄືເຮົາຕ້ອງໄປເປີດແທັກພີເອັດພີກ່ອນ ແລ້ວກະເອີ້ນໃນສ່ວນຂອງເມນູມາໃຊ້ ກະຄືອິນຄູດ ຄືອິນຄູດໃນສ່ວນຂອງໄຟລ໌ຂອງເມນູ. ໃນນີ້ເຮົາໄດ້ເຮັດໄຟລ໌ເມນູໄວ້ແລ້ວບໍ່? ກະຄືເຮົາຍັງບໍ່ທັນເຮັດໄຟລ໌ເມນູເນາະ ກະຄືເຂົ້າມາໃນອິນເດັກກ່ອນ. ຫຼັງຈາກນັ້ນເຮົາເຂົ້າມາໃນອິນເດັກແລ້ວ ໃນສ່ວນນີ້ເປັນໄຟລ໌ຂອງເມນູ ເຫັນເນາະ. ເຮົາຈະຕັດເອົາໃນສ່ວນນີ້ ກະຄືກັອບປີ້ ແລ້ວຄລິກຂວາ ນິວໄຟລ໌ ໂຕນີ້ໃຫ້ຕັ້ງຊື່ເປັນເມນູ ນີ້ເນາະ. ແລ້ວດັບເບິນຄລິກເຂົ້າມາ ແລ້ວເຮົາກະວາງໄຟລ໌ທີ່ເຮົາກັອບມາກີ້ນີ້ ແລ້ວກະເຊບ. ໄຟລ໌ເຮົາກັອບມາກີ້ນີ້ກະຄືກັອບໃນສ່ວນຂອງໄຟລ໌ເມນູ ກະຄືໃນໂຕນີ້ເນາະ. ໃຫ້ເຮົາລົບໂຕນີ້ອອກໄປເລີຍ ແລ້ວກະຂຽນໄຟລ໌ ຂຽນເປີດແທັກພີເອັດພີ ແລ້ວກະອິນຄູດ ໃຫ້ອິນຄູດໂຕໄຟລ໌ເມນູທີ່ເຮົາສ້າງກີ້ນີ້ເຂົ້າມາໃສ່ ກະຄືເມນູດອດພີເອັດພີ ແລ້ວກະເຊບເບິ່ງວ່າມັນມາບໍ່ໃນໜ້າຂອງອິນເດັກ ມັນເກີດເອີເຣີຫຍັງບໍ່ ວ່າເມນູຍັງຄົງຢູ່ຄືເກົ່າບໍ່. ນີ້ເນາະ ເມນູເຮົາກະຄົງຢູ່ຄືເກົ່າ. ແລະ ຫຼັງຈາກນັ້ນໃຫ້ເຮົາກັອບໄຟລ໌ໂຕນີ້ໄປ ໄຟລ໌ເມນູນີ້ໄປໃນໜ້າຂອງຈີຕຽດ ເຂົ້າມາແທນໃນສ່ວນຂອງໂຕນີ້ ປັບ ນີ້ເນາະ. ແລະ ຫຼັງຈາກນັ້ນໃຫ້ເຮົາໄປກັອບເອົາໃນສ່ວນຂອງໂຄດຂອງຊີເລັກຂອງເມນູເຂົ້າມາ ກະຄືໂຕນີ້ເນາະ. ກັອບເອົາໃນນີ້ເບິດເລີຍນີ້ ກັອບເອົາໃນສ່ວນນີ້ມາວາງ. ໂອເຄ ເທົ່ານີ້ເຮົາກະຈະເອີ້ນໃນສ່ວນຂອງແທັກຫົວຂອງເມນູເຂົ້າມາໃສ່ໄດ້ແລ້ວ. ເຮົາມາລອງພຣີວິວເບິ່ງກ່ອນວ່າມັນເປັນແນວໃດ. ໂຕນັ້ນເປັນຈີຕຽດເນາະ ກະນີ້ເນາະ ກະຄືຫົວເຮດເດີຂອງໂຕນີ້ກະມາແລ້ວ ມັນຢູ່ໃນຈີຕຽດ ກະສົ່ງໝາມາ ກະຄືໝາສານເພີ່ມໂຕທີໜຶ່ງ ແລ້ວກະສົ່ງມາຟອມຈີຕຽດ ໂດຍຕັ້ງຕົວແປທີ່ໝາສານເພີ່ມໜຶ່ງນີ້ຮັບຄ່າແມ່ນໝາສານເພີ່ມໂຕນີ້ແມ່ນເທົ່າໜຶ່ງ ຮັບຄ່າທີ່ເຮົາຕັ້ງໃນບ່ອນກ່ອນ ກະຄືເກົ່າເນາະ ພວກນີ້ກະເປັນຫົວ. ຫຼັງຈາກນັ້ນເຮົາຈະມາ ໃຊ້ແບ່ງໜ້ານີ້ເນາະ ອອກເປັນສອງພາກ ກໍຄືພາກສ່ວນນີ້ກໍເປັນສະແດງລິດ ແລະ ພາກນີ້ສ່ວນສະແດງຂອງຈີຕຽດ. ເຮົາຈະໃຫ້ແທັກນີ້ຢູ່ລະຫວ່າງກາງກ່ອນເນາະ ກໍຄືໃຊ້ຂອງຄາສບູດສະແຕັບເຂົ້າມາກ່ອນ ກໍຄືຄອນເທນເນີ ຄອນເທນເນີ ຂຽນຖືກບໍ່? ຄອນເທນເນີ ໂອເຄ ຄອນເທນເນີ ແລ້ວກະດິບ ຕົວນີ້ເປັນໂລກ່ອນ ເພາະເຮົາຈະແບ່ງໜ້າ ເຮົາຕ້ອງໃສ່ໂລ ແລ້ວກະເປັນ ກໍຄືຈະເອົາເບື້ອງຊ້າຍມືນີ້ປະມານສາມ ຄໍສາມເນາະ ຄໍເອັມດີ ເປັນສາມໄວ້ ປັບ ແລ້ວຂ້ອຍຈະກັອບເອົາໃນສ່ວນນີ້ລົງມາເລີຍ ກໍຄືສາມເນາະ ແບ່ງໃນ 12 ເນາະ ກໍຄືສາມໃນ 12 ກໍເຫຼືອປະມານເກົ້າ ກໍຄືສາມກັບເກົ້ານີ້ບວກກັນເປັນ 12 ກໍໃຫ້ເຕັມ 12 ໃນສ່ວນນີ້ ແລະ ໃນສ່ວນທາງໃນນີ້ອີກ ຂ້ອຍຈະໃສ່ເປັນ ຂ້ອຍຈະແບ່ງອອກອີກເນາະ ເປັນສອງສ່ວນ ກໍຄືຂ້ອຍໃສ່ໂລເຂົ້າໄປອີກ ກໍຄືໃສ່ໂລ ແລ້ວກໍດິບຄາສ ຄໍເອັມດີ ຄໍເອັມດີ ຂ້ອຍຈະແບ່ງເບື້ອງຮູບ ເບື້ອງຮູບເປັນ ເອົາເບື້ອງລະເຄິ່ງກ່ອນເນາະ ຫົກ ຫົກກ່ອນ ນີ້ເນາະ ຫົກ ຫົກກ່ອນ ໂອເຄ ຄອນເທນເນີ ຂ້ອຍບໍ່ໝັ້ນໃຈວ່າຂ້ອຍພິມຖືກບໍ່ ຄອນເທນເນີ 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 ນີ້ເນາະ ຄືຄອນເທນເນີຕົວນີ້ ກໍໜ້າຈະຖືກແລ້ວ ນີ້ເນາະ ກໍຄືຄອນເທນເນີຕົວນີ້ ໂອເຄ ໃນສ່ວນນີ້ເນາະ ໃນສ່ວນຂອງໂຕຫົວທີສາມນີ້ ເຮົາຈະເຂົ້າໄປກັອບເອົາໂຄດບູດສະແຕັບຂອງລິ້ງໂຕ W3Schools ຕົວນີ້ເນາະ ກໍໃຫ້ເຂົ້າມາໃນສ່ວນຂອງພາເນວ ພາເນວຕົວນີ້ປຶບ ເຮົາກໍເຂົ້າມາໃນສ່ວນຂອງທາຍ ຫຼັງຈາກນັ້ນເຮົາກໍກັອບເອົາໃນສ່ວນຂອງສະໄຕລ໌ຂອງທາຍມາໃຊ້ ກໍຄືຂອງບູດສະແຕັບເຊັ່ນດຽວກັນ ນີ້ເນາະ ຈະມີຫຼາຍແບບໃຫ້ເຮົາເລືອກ ເຮົາຈະເລືອກເອົາແບບທີໜຶ່ງ ກໍຄືແບບໂຕພາເນວດີຟອລ ໂຕຄາສຂອງດີຟອລຕົວນີ້ເນາະ ກັອບເອົາໂຄດມັນມາເລີຍ ກໍບໍ່ມີຫຍັງຫຼາຍໃນສ່ວນນີ້ ກໍມີແຕ່ກັອບເອົາໂຄດຂອງສະໄຕລ໌ເຂົ້າມາໃຊ້ ໂດຍທີ່ວ່າເຮົາບໍ່ຈຳເປັນທີ່ວ່າຈະໄປຂຽນສະໄຕລ໌ເຮົາເອງຫັ້ນນະ ມັນຈະປະຢັດເວລາເຮົາເຂົ້າໄປອີກແດ່ ກະໄວພ້ອມ ນີ້ເນາະ ກັອບເອົາໃນສ່ວນນີ້ມາ ຄອນໂທນຊີມາເລີຍ ແລ້ວກໍມາວາງໃນບ່ອນແທັກໂຕສາມນີ້ປຶບ ຂ້ອຍປັບໂຄດໃຫ້ມັນງາມໜ້ອຍໜຶ່ງ ໂອເຄ ກໍເຊັ່ນດຽວກັນເນາະ ອັນໂຕວ່າໃນແຖວທີເກົ້າ ເກົ້າຕົວນີ້ຂ້ອຍກໍວາງປຶບ ຂ້ອຍວາງໄປ ແລ້ວໃນສ່ວນຂອງຕົວນີ້ເປັນສ່ວນໂຊນີ້ ຕົວນີ້ເປັນສ່ວນໂຊ ຂ້ອຍກໍກັອບເອົາໃນສ່ວນຂອງໂລສາມຕົວນີ້ເນາະ ກໍຄືໂລຕົວນີ້ຂ້ອຍຕັດອອກ ແລ້ວຂ້ອຍມາວາງໃສ່ທາງໃນ ປັບ ຕົວນີ້ຂ້ອຍເຊບ ແລ້ວກໍມາລອງພຣີວິວເບິ່ງໃນໜ້າຂອງຕົວນີ້ວ່າເກີດຫຍັງຂຶ້ນ. ນີ້ເນາະ ມັນຈະແບ່ງອອກເປັນສອງສ່ວນ ທີ່ຈະເປັນສອງສ່ວນ ສ່ວນນີ້ຂ້ອຍຈະແບ່ງໃຫ້ເປັນລວຍສານເຟີມ ກໍຄືມາຮອດນີ້ພ້ອມ ແລ້ວກໍໃນສ່ວນນີ້ຂ້ອຍຈະແບ່ງເປັນໜ້າທີ່ວ່າສະແດງຮູບໃຫ້ນີ້ ແລ້ວກໍແບ່ງອອກມາທາງນີ້ເປັນສະແດງຂໍ້ມູນ ຫຼືເປັນຊື່ ເປັນລາຄາ ເປັນຫຍັງຫັ້ນແຫຼະເນາະ. ກໍເຮົາມາເຂົ້າໃນບ່ອນເວັບຂອງບູດສະແຕັບຄືເກົ່າ ຂ້ອຍຈະເອົາໃນສ່ວນຂອງລິດສານເຟີມນີ້ເຂົ້າມາໃສ່ກ່ອນເນາະ. ໂອເຄ ເຮົາມາເຂົ້າໃນໜ້າຂອງອິນເດັກ ແລ້ວກໍເຂົ້າມາເບິ່ງໃນສ່ວນຂອງລິດ ກໍຄືລິດພາເນວຕົວນີ້ເນາະ ກໍຄືລິດລວຍສານເຟີມຕົວນີ້ ຂ້ອຍຄອນໂທນຊີເນາະ ກັອບປີ້ມາເລີຍ ກັອບປີ້ໃນສ່ວນໂຄດຕົວນີ້ມາເລີຍ. ຂ້ອຍຂໍອະນຸຍາດເນາະ ເຮັດເປັນໄຟລ໌ໜຶ່ງເລີຍຊະ ໃສ່ໄຟລ໌ຕົວນີ້ວ່າເປັນລິດ ຫຼືວ່າເປັນລວຍກໍໄດ້ເນາະ. ໂອເຄ ເປັນລວຍເອສພີນີ້ເນາະ. ຂ້ອຍວາງເລີຍ ແລ້ວກໍເຊບ ກໍຄືເຂົ້າມາໃນໜ້າຂອງອິນເດັກຕົວນີ້ ຂ້ອຍກໍຂໍຕັດອອກ ແລ້ວເປີດແທັກພີເອັດພີເຂົ້າມາໃສ່ ປິດແທັກພີເອັດພີ ແລ້ວກໍອິນຄູດໄຟລ໌ຕົວວ່າເປັນລວຍ ອິນຄູດໄຟລ໌ຕົວທີ່ວ່າເປັນລວຍສານເຟີມກີ້ນີ້ເຂົ້າມາ ກໍຄືຂ້ອຍໃສ່ຄຳວ່າເຕັນ ລວຍsp.php ໂອເຄ ຂໍໂທດ s copy ເຊບເນາະ. ແລ້ວເຂົ້າມາໃນສ່ວນຂອງເມນູ ກໍຄືໃນແທັກຕົວເມນູ ຂໍໂທດ ໃນແທັກ ໃນໜ້າໄຟລ໌ຂອງ GTS ກໍຄືໃນສ່ວນຂອງພາແນວຕົວນີ້ເນາະ ຂ້ອຍກໍວາງໃສ່ນີ້ເລີຍ ນີ້ເນາະ ກໍຄືຂ້ອຍເອີ້ນລິດ ເອີ້ນລວຍສານເພີ່ມມາໃຊ້ ຂ້ອຍກໍຕັ້ງຊື່ໃຫ້ນີ້ເປັນລວຍສານເພີ່ມ ລວຍສານເພີ່ມ ໂອເຄ ເຊບ ແລ້ວກໍລອງພຣີວິວເບິ່ງວ່າລວຍສານເພີ່ມມັນມາບໍ່. ນີ້ເນາະ ລວຍສານເພີ່ມນີ້ມາເນາະ ແຕ່ວ່າມັນຕິດພາແນວຕົວທາງໃນນີ້ອີກ ເຮົາມາເອົາພາແນວຕົວທາງໃນນີ້ອອກກ່ອນ. ທາງທີ່ດີເຮົາເອົາພາແນວຕົວນີ້ອອກເລີຍຊະ ເພາະວ່າມັນເປັນພາແນວຕົວຊ້ອນກັນ ພາແນວດີຟອລຕົວນີ້ ຂ້ອຍຂໍອະນຸຍາດຕັດພາແນວຕົວນີ້ອອກ ຂ້ອຍຈະເອົາມາໃສ່ໃນບ່ອນນີ້ເລີຍ. ໂອເຄ ຂ້ອຍລອງເຊບແລ້ວກໍມາພຣີວິວເບິ່ງ. ນີ້ເນາະ ຈະເປັນລັກສະນະສະໄຕນີ້. ໂອເຄ ຫຼັງຈາກນັ້ນຂ້ອຍຈະແບ່ງສ່ວນໜ້ານີ້ອອກເປັນສອງສ່ວນ ກໍຄືຂ້ອຍແບ່ງແລ້ວ ແລ້ວກໍກັອບເອົາໂຄດຂອງ ຂ້ອຍລອງເບິ່ງນີ້ ຂ້ອຍຈະໃສ່ເປັນຮູບພາບ ກໍຄືແທັກ img ເນາະ ເສີດໄປຮູບພາບຂອງເຮົາ ກໍຄືຂ້ອຍລອງເອົາຮູບພາບແບບຢ່າງມາກ່ອນເນາະ ເພື່ອຂ້ອຍຢາກປັບຂະໜາດຮູບວ່າຈະເອົາປະມານໃດປະມານໃດເນາະ ຮູບພາບຂອງຂ້ອຍຈະເອົາປະມານໃດກ່ອນ. ກໍຂ້ອຍຂໍອະນຸຍາດໃສ່ຮູບພາບຕົວຢ່າງນີ້ກ່ອນເຂົ້າມາ ເພື່ອຂ້ອຍຈະຕົກແຕ່ງເປັນສ່ວນຂອງສະໄຕມັນກ່ອນ ວ່າຄວາມກວ້າງຄວາມຍາວມັນຈະເອົາປະມານໃດເນາະ ເພື່ອສະດວກໃນການຂຽນໂຄດຕົວຕໍ່ໄປ. ອັນນີ້ຂ້ອຍລອງເອົາປະມວນຜົນເປັນໜຶ່ງ ຂ້ອຍເອົາປະມານ 200 ພິກເຊວກ່ອນ ໃນສ່ວນຂອງຄວາມກວ້າງ ແລ້ວກະຈຸດເນາະ ແລ້ວກະເປັນໃນສ່ວນຂອງລວງສູງກໍເອົາປະມານ 200 ໄວ້ກ່ອນ 200 ພິກເຊວ. ຂ້ອຍຂໍອະນຸຍາດປິດແທັກຮູບໄວ້ ແລ້ວກໍໃນສ່ວນຊື່ເນາະ ຂ້ອຍຂໍອະນຸຍາດໃສ່ເປັນແທັກ h3 ຂ້ອຍຂຽນຄຳວ່າສານເຟີມ ຂ້ອຍຂໍອະນຸຍາດຂຽນຄຳວ່າເຕນສານເຟີມ ເຕນສານເຟີມ ເຕນສານເຟີມ. ໂອເຄ ຕໍ່ມາກໍເປັນຢາເນາະ ຂ້ອຍກໍຂໍອະນຸຍາດໃສ່ແທັກ 3 ຊະ ໃຫ້ໃຫຍ່ຂຶ້ນແດ່ໜ້ອຍໜຶ່ງ ຢາກໍປະມານ ຂ້ອຍຂໍໃສ່ຕົວເລກຕົວຢ່າງກ່ອນເນາະ ນີ້ເນາະ ແລ້ວຈັ່ງມາປ່ຽນຕາມຫຼັງ b ຂ້ອຍລອງໃຫ້ເອົາຕົວນີ້ເປັນ 2 ຊະ ໃຫ້ມັນໃຫຍ່ກວ່າ 3 ຕົວລຸ່ມ ຂ້ອຍຂໍອະນຸຍາດໃສ່ສະໄຕໃຫ້ມັນໜ້ອຍໜຶ່ງ ສະໄຕຕົວນີ້ເປັນຄັນເລີ ຄັນເລີສີອອກຟ້າໆ ເພາະວ່າເປັນຊື່. ໂອເຄ ໃນສ່ວນນີ້ກໍເຊັ່ນກັນເນາະ ຂ້ອຍກໍໃສ່ສະໄຕໃຫ້ມັນໃນສ່ວນຂອງລາຄາ ຕົວນີ້ເປັນສີແດງ ສີແດງ. ໂອເຄ ຂ້ອຍລອງເຊບແລ້ວກໍມາພຣີວິວເບິ່ງວ່າມັນຈະເກີດຫຍັງຂຶ້ນໃນໜ້າຂອງ GTS ປັບ ນີ້ເນາະ ຂ້ອຍຈະສະແດງຮູບໄວ້ນີ້ ແລ້ວກໍສະແດງຂໍ້ມູນລາຄາໃສ່ນີ້. ໂອເຄເນາະ ໃນ EP ໜ້າເຮົາກໍຈະມາໃນສ່ວນຂອງດຶງຂໍ້ມູນແທ້ເລີຍເນາະ ມາກໍຄືດຶງຂໍ້ມູນຂອງສານເຟີມຕົວທີໜຶ່ງນີ້ມາສະແດງແທ້ໃນໜ້ານີ້ເລີຍ. ໂອເຄເນາະ ກໍຖ້າຕິດຕາມໃນ EP ຕໍ່ໜ້າເນາະ ກໍໜ້າຈະມີຕົວສ່ວນຂອງດີໆ ແລ້ວກໍໜ້າຈະມີປະໂຫຍດຕໍ່ໝູ່ເພື່ອນທີ່ວ່າເຂົ້າມາເບິ່ງໃນໜ້ານີ້. ໂອເຄເນາະ ເຮົາມາລອງພົບກັນໃນ EP ໜ້າ. ໂອເຄ.